ນຳສະເໜີໂດຍ ນາງແກ້ວຕາ ຈຸນສະຫວັນ ຄູວິກສາດ ປີ 1. ມື້ນີ້ຂ້າພະເຈົ້າຈະມາປະດິດແວ່ນກົງສວດ ໂດຍອຸປະກອນມີຄື ກະປ໋ອງເປັບຊີ, ມີດຕັດ ແລ້ວກະມາກເກີ. ຂັ້ນຕອນທຳອິດ ເຮົາຈະເອົາມາກເກີນີ້ເນາະ ໄປຂີດອ້ອມວົງມົນຢູ່ກົ້ນກະປ໋ອງ ເພື່ອຈະໄດ້ໃຫ້ໄດ້ແວ່ນກົງສວດ. ເຮົາຈະເອົາມີດຕັດນີ້ມາຕັດນີ້ເນາະ ອ້ອມວົງມົນຢູ່ກົ້ນກະປ໋ອງນີ້ ເພື່ອໃຫ້ໄດ້ແວ່ນກົງສວດ ຄືໃນຮູບຮ່າງນີ້ເນາະ. ນີ້ຄືຮູບຮ່າງຂອງແວ່ນກົງສວດ. ຫຼາຍປາກົດການຂອງແວ່ນກົງສວດຄື ເມື່ອລັດສະໝີແສງນີ້ໄປກະທົບກັບແວ່ນກົງສວດ ມັນທອນກັບຄືນທາງເກົ່າ ໂດຍມີເສັ້ນແກ່ນຍາວເບື້ອງຫຼັງຄືຈຸດໃຈກາງຂອງສີ ແລະ ລັດສະໝີແສງທີ່ມາຂະໜານກັບແກນຕົ້ນຂອງແວ່ນກົງສວດນີ້ ເມື່ອຕາມໃສ່ແວ່ນຈະສະທ້ອນໜີໄປຈາກຈຸດໃຈກາງແກນຕົ້ນທີ່ມີເສັ້ນແກ່ນຍາວໄປຜ່ານຈຸດ F ຢູ່ເບື້ອງຫຼັງຂອງແວ່ນ, ເຊິ່ງຈຸດ F ນີ້ເອີ້ນວ່າຈຸດສູນລວມຂອງແວ່ນ. ລັດສະໝີແສງທີ່ໄປຕາມກັບແວ່ນກົງສວດ ໂດຍມີເສັ້ນແກ່ນຍາວຜ່ານຈຸດສູນຂອງແວ່ນ ຄືຈຸດ F ຢູ່ທາງເບື້ອງຫຼັງຂອງແວ່ນ ແມ່ນຕາມຈະສະທ້ອນອອກຂະໜານກັບແກນຕົ້ນຂອງແວ່ນ ຄືລັດສະໝີແສງນີ້ເນາະ ແມ່ນລັດສະໝີແສງຮອດເທົ່າແສງສະທ້ອນ ກໍຄືປາກົດການຂອງແສງ. ວິດີໂອນີ້ເປັນປະໂຫຍດບໍ່ຫຼາຍກໍໜ້ອຍ ໃຫ້ເປັນສື່ການຮຽນການສອນ. ຫາກຜູ້ໃດມີຄຳຕິຊົມ ຫຼື ຄຳຄິດເຫັນຫຍັງ ກໍສາມາດສະແດງຄຳຄິດເຫັນຢູ່ກ້ອງຄລິບນີ້ເນາະ. ຂໍຂອບໃຈ.